ປັດຈຸບັນນີ້ໂຄງການກຳລັງດຳເນີນໄປເລື້ອຍໆເລີຍ ສຳລັບການສ້າງຕາຝັ່ງກັນເຈື່ອນນະຄອນຫຼວງວຽງຈັນ ແຄມຂອງໄລຍະທີ 2 ເນາະ. ຈຸດທີ່ຂ້າພະເຈົ້າຢືນຢູ່ນີ້ແມ່ນເປັນບ້ານກາງ ເມືອງຫາດຊາຍຟອງເນາະ ແຄມຂອງເລີຍ. ສ່ວນທາງດ້ານລຸ່ມນັ້ນ ກໍຈະເຫັນໄດ້ວ່າເພິ່ນກຳລັງມີການຈົກຊາຍຂຶ້ນມາຖົມ ແລ້ວກໍມາສ້າງເປັນຕາຝັ່ງກັນເຈື່ອນນັ້ນເອງ. ທຸກທ່ານຈະເຫັນໄດ້ວ່າໃນຊ່ວງໄລຍະທີ່ຜ່ານມາ ຝົນຕົກໃນລະດູຝົນເນາະ ເຫັນວ່າຕອນນັ້ນເພິ່ນຍັງບໍ່ທັນໄດ້ເຮັດເທື່ອ ແລ້ວມີນ້ຳຂອງເນາະທີ່ໄຫຼມາແຮງ ຈະເປັນການເຊາະຕາຝັ່ງທາງດ້ານນີ້ຂຶ້ນ. ຖືວ່າເສັ້ນທາງເສັ້ນນີ້ຫາຍໄປເຄິ່ງໜຶ່ງເລີຍ ແລ້ວປັດຈຸບັນນີ້ເນາະ ເພິ່ນກຳລັງມີການຖົມ ແລ້ວກະສ້າງເນາະ. ນັບຕັ້ງແຕ່ຈຸດນີ້ໄປຫາທາງດ້ານຂອງສ່ວນຂອງໂຮງແຮມແມ່ຂອງແລນມາກ ສ່ວນທາງດ້ານສີ່ແຍກໄຟແດງ ວັດນາກພຸ້ນເດ້ທຸກທ່ານເນາະ. ໃນໄລຍະເສັ້ນທາງເສັ້ນນີ້ ດຽວຊິພາທຸກທ່ານໄປເບິ່ງບັນຍາກາດ ແລ້ວກະໄປເບິ່ງຄວາມຄືບໜ້າໃນໂຄງການດັ່ງກ່າວນີ້ ມາຮອດປັດຈຸບັນນີ້ເປັນແນວໃດແລ້ວ ສ້າງແລ້ວຫຼາຍຈຸດຫຼາຍປານໃດເນາະ. ເຮົາກໍຢືນຢູ່ຟາກກຳນີ້ກໍຊິແມ່ນເປັນນະຄອນຫຼວງວຽງຈັນ ຟາກກຳນັ້ນກໍຄືຊິແມ່ນເປັນປະເທດໄທເນາະ ທາງນັ້ນກໍຊິແມ່ນເປັນທາງໜອງຄາຍນັ້ນເອງທຸກທ່ານ. ມາເພິ່ນສ້າງຢູ່ເນາະ ນີ້ເພິ່ນກະກຽມບຸກອັນນັ້ນມາເນາະ ດິນ ບລັອກດິນອັນນັ້ນມາເພື່ອຈະມາສ້າງຈຸດຕ່າງໆ ຕັດຜ່ານ. ອັນນີ້ຈະແມ່ນເປັນທາງດ້ານລົງຂອງລົດທີ່ເພິ່ນໃຊ້ໃນການແກ່ຊາຍຕ່າງໆນັ້ນເອງ. ໂອ້ ນີ້ທຸກທ່ານກຳລັງຂຸດຢູ່ເລີຍເນາະ ໃນສ່ວນທາງດ້ານນີ້ກໍໄດ້ ລົງມາເຮົາກໍຈະມາເຫັນພາບບັນຍາກາດປະມານນີ້ ຈຸດໃດສູງມັນກໍຈະຂຸດຕ່າງໆ ກຳລັງດຳເນີນຢູ່ເລີຍ ທາງດ້ານສ່ວນນີ້ກໍໄດ້ ເສັ້ນນີ້ຄືກັນ. ເຮົາຈະເຫັນໄດ້ວ່າໃນສ່ວນຂອງທີ່ເປັນຈຸດຂອງການສ້າງຕາຝັ່ງທາງດ້ານນັ້ນຫັ້ນເນາະ ກໍແມ່ນເພິ່ນໄດ້ມີການເທ ແລ້ວກະການປັບຂຶ້ນສູງໃນລະດັບໜຶ່ງພຸ້ນໃດ໋ທຸກທ່ານເນາະ. ຈະສັງເກດເຫັນໃນສ່ວນຂອງທາງດ້ານນີ້ກຳລັງເຮັດຢູ່ເນາະ ຈະມີການແບ່ງອອກໄປເທື່ອລະຈຸດ ເທື່ອລະຈຸດກັນເລີຍ. ໃນການເຮັດນີ້ເພິ່ນກໍຈະແບ່ງອອກເປັນແຕ່ລະພາກສ່ວນ ແຕ່ລະຈຸດກັນເນາະ. ໃນຈະເຫັນວ່າຟາກຂ້າງລຸ່ມພຸ້ນມັນຈະມີການດູດຊາຍເນາະ ຂຶ້ນມາທາງດ້ານເທິງນີ້ ເພື່ອຈະມາເຮັດເປັນແຄມນັ້ນເອງ. ເຮົາຈະເຫັນໄດ້ວ່າເພິ່ນມີການປັບເນາະ ການປັບການອັນນັ້ນອອກໄປຕື່ມອີກ. ນີ້ທາງດ້ານສ່ວນນີ້ຄືກັນ ເປັນການໃຊ້ຫີນເນາະ ເບິ່ງທຸກທ່ານ ເທລົງໄປເລີຍ ພິລຶກ ພິລຶກ ພິລຶກ. ດຽວຊິພາທຸກທ່ານຂັບລົດໄປເບິ່ງເນາະ ແຕ່ລະຈຸດມັນກໍຈະ ເຮົາຈະເຂົ້າໄປບໍ່ໄດ້ແນ່ເນາະ ບາງຈຸດເພິ່ນກໍມີການກໍ່ສ້າງຢູ່ ມັນກໍຈະໄປບໍ່ໄດ້. ສະນັ້ນກໍຕ້ອງໄດ້ຫຼີກລ່ຽງໃນບາງຈຸດບາງສ່ວນເນາະ. ກໍອັນນີ້ຈະເປັນພາທຸກທ່ານເນາະ ພາເລາະເບິ່ງໃນບາງຈຸດທີ່ເຮົາສາມາດເຂົ້າໄດ້. ດຽວຊິພາທຸກທ່ານຂັບລົດເລາະໄປເບິ່ງການນະ. ເຮົາຢູ່ທີ່ເມືອງຫາດຊາຍຟອງນີ້ ຮູ້ສຶກວ່າມັນຈະໄດ້ກິ່ນອາຍອີກແບບໜຶ່ງ ໄດ້ກິ່ນອາຍອີກລັກສະນະແນວໜຶ່ງເນາະ ຂອງໃນນະຄອນຫຼວງວຽງຈັນ. ກໍເປັນເມືອງທີ່ວ່າໃຫຍ່ ແລ້ວກໍເປັນເມືອງທີ່ຕິດກັນກັບສາຍແມ່ນ້ຳຂອງອີ່ຫຼີເນາະ. ແລ້ວກໍເປັນເມືອງທີ່ເອີ້ນວ່າມີເປັນຊາຍແດນລະຫວ່າງລາວໄທເນາະ ມີພຽງແຕ່ແມ່ນ້ຳຂອງຂັ້ນເອົາໄວ້. ແລ້ວກໍໃນທີ່ຜ່ານມາເນາະ ຕອນທີ່ຍັງບໍ່ທັນໄດ້ມີການແບ່ງດິນແດນກັນ ກໍຄືຊິແມ່ນເປັນປະເທດດຽວກັນນັ້ນເອງເນາະ ໃນອະດີດເນາະ. ແຕ່ຫຼັງຈາກທີ່ໄດ້ມີການແບ່ງດິນແດນເນາະ ແບ່ງເຂດແດນ ແບ່ງການປົກຄອງ ກໍປ່ຽນໄປເນາະ ຕາມຍຸກຕາມສະໄໝນັ້ນເອງ. ບັນຍາກາດຂອງປະຊາຊົນນີ້ ຂ້າພະເຈົ້າມັກກິ່ນອາຍປະມານນີ້ເລີຍເນາະ. ເພິ່ນກະຢູ່ກັນແບບຊຸມຊົນ ແບບລຽບງ່າຍ ກິ່ນອາຍບ້ານເຮືອນ ກະຊິເປັນລັກສະນະປະມານນີ້ເດີທຸກທ່ານເນາະ. ຢູ່ຝັ່ງທາງດ້ານວຽງຈັນເນາະ ທີ່ຕິດກັນກັບແມ່ນ້ຳຂອງ. ບາງທ່ານອາດຈະເຄີຍແນມມາແຕ່ເຫັນເນາະ ເຫັນແຕ່ຟາກແມ່ນ້ຳຂອງຊື່ໆ ແຕ່ກະບໍ່ເຫັນວ່າບັນຍາກາດຟາກນີ້ເປັນແນວໃດເນາະ. ອັນນີ້ກໍຄືຊິເປັນລັກສະນະປະມານນີ້. ອັນນັ້ນອອກມາກໍຈະເປັນບ້ານກາງ ບ້ານພ້າວເນາະ. ອອກຈາກບ້ານກາງ ບ້ານພ້າວໄປ ກໍຊິແມ່ນເປັນບ້ານໄຊສະຖານ ບໍ່ໂອ ຈັ່ງຊີ້ ເປັນປະມານນີ້ເນາະ. ເລາະທາງດ້ານລຸ່ມໄປ ດຽວຊິພາທຸກທ່ານໄປເບິ່ງເດີ. ເປັນໂຄງການທີ່ ຖ້າແນມມາກ່ອນໜ້ານີ້ຈະເຫັນເນາະວ່າຈຸດທີ່ເພິ່ນມີການດູດຊາຍຂຶ້ນມາ ກໍຄືຈະແມ່ນບໍລິເວນທາງດ້ານນີ້ເອງເດີທຸກທ່ານ. ຈະເຫັນໄດ້ວ່າເສັ້ນທາງຈຸດນີ້ແມ່ນເພິ່ນເຮັດກວ້າງເລີຍແຫຼະທຸກທ່ານເນາະ. ຖືວ່າຖ້າວ່າສ້າງສຳເລັດໃນອະນາຄົດຕໍ່ໜ້າໄປນີ້ເນາະ ຖ້າວ່າເຮັດເປັນເສັ້ນທາງອີກເສັ້ນໜຶ່ງລຽບແຄມຂອງນີ້ ກໍຖືໄດ້ວ່າເຮັດໄດ້ເລີຍໄດ໋ນີ້ທຸກທ່ານເນາະ. ພື້ນທີ່ແຖວນີ້ມັນກວ້າງຫຼາຍເນາະ ຈາກທີ່ສັງເກດເບິ່ງແລ້ວແມ່ນຖືວ່າເຮັດເສັ້ນທາງສອງເລນ ຫຼືວ່າສາມເລນນີ້ໄດ້ສະບາຍເລີຍເນາະ. ຟາກຂ້າງນັ້ນກໍຈະແມ່ນເປັນບ້ານຂອງປະຊາຊົນເນາະ. ແຖວນີ້ກໍຄືຍັງຈະແມ່ນຂຶ້ນກັບ ຟາກອີກທາງດ້ານໜຶ່ງຢູ່ເດ້ທຸກທ່ານ. ນີ້ນະ ກວ້າງຫຼາຍເດ້. ແລ້ວທາງຈຸດນັ້ນເພິ່ນກໍສ້າງແລ້ວໆແລ້ວເນາະ ໃນສ່ວນຂອງການສ້າງຕາຝັ່ງກັນເຈື່ອນນັ້ນເອງ. ໃນທາງດ້ານລຸ່ມນັ້ນເດ້ ເຮົາກໍຈະເຫັນໄດ້ວ່າເພິ່ນມີການນຳເອົາເປັນຫີນເນາະ ທາງເພິ່ນຈະເຮັດເປັນຊັ້ນເປັນຊັ້ນໄປເດ້ທຸກທ່ານເນາະ. ເຮົາຈະເບິ່ງວ່າ ຈະເຫັນໄດ້ວ່າເປັນລັກສະນະທີ່ເປັນລະດັບໄປເນາະ ເປັນເລເຢີໄປ. ທາງດ້ານລຸ່ມນັ້ນກໍຈະແມ່ນເຫັນເປັນທີ່ເອີ້ນວ່າເປັນຈຸດການໃສ່ຫີນເນາະ ການໃສ່ຫີນຄົບນັ້ນເອງເນາະ ທີ່ເປັນກ້ອນໃຫຍ່ຫັ້ນນະທຸກທ່ານ. ແລ້ວກໍໄລ່ໆຂຶ້ນມາທາງດ້ານເທິງນີ້ກໍຈະເປັນການເທຊີມັງ ແລ້ວກໍທາງດ້ານເທິງນີ້ກໍຈະເປັນການປູຜ້າ. ຫຼັງຈາກນັ້ນກໍຈະເປັນການນຳເອົາເປັນບລັອກອິດເນາະ ທີ່ເປັນຮູເພື່ອຈະເປັນການລະບາຍນ້ຳນັ້ນເອງເນາະ. ເວລາທີ່ຫາກວ່າເກີດມີຝົນຕົກຫຍັງມາ ນ້ຳມັນກໍຈະໄຫຼຊຶມລົງທີ່ແມ່ນ້ຳຂອງເລີຍເນາະ. ອັນນີ້ກໍຄືຈະແມ່ນລັກສະນະເນາະ ຂອງການສ້າງໃນຈຸດນີ້ເນາະ. ຖືວ່າຍາວເດ້ທຸກທ່ານ ແນມເຫັນບໍ່ ພຸ້ນເລີຍ ພຸ້ນເນາະ ພຸ້ນເນາະ ເຫັນຕຶກສອງສາມຕຶກຢູ່ພຸ້ນບໍ່ ຮອດພຸ້ນໄດ໋ທຸກທ່ານເນາະ. ຮອດພຸ້ນເນາະ ພື້ນທີ່ທີ່ເພິ່ນສ້າງເນາະ ຍາວໄປເລີຍເນາະ. ນີ້ກໍຊິພາທຸກທ່ານມາອັບເດດນັ້ນແຫຼະເນາະທຸກທ່ານເນາະ ອັບເດດ ແລ້ວກໍມາເບິ່ງສະພາບໂດຍລວມ ເພາະວ່າໃນໄລຍະທີ່ຜ່ານມາກໍແມ່ນເພິ່ນເຮັດຮອດແຕ່ຈຸດນັ້ນເນາະ ທີ່ເຄີຍນຳສະເໜີຕັ້ງແຕ່ປີກາຍນີ້ ຕົກມາຮອດປີນີ້ກໍຍັງບໍ່ທັນໄດ້ນຳສະເໜີເລີຍ. ແລ້ວວິດີໂອນີ້ກໍໄດ້ຖືໂອກາດເນາະ ໄດ້ມາແຖວນີ້ ກໍເລີຍແນມມາເຫັນ ກໍເລີຍເຫັນວ່າພາທຸກທ່ານເຂົ້າມາເບິ່ງເລີຍເນາະ ວ່າເພິ່ນສ້າງໄປຮອດໃສແລ້ວເນາະ. ອັນນີ້ກໍຄືຊິເປັນພາບບັນຍາກາດປະມານນີ້ເນາະ ບ້ານເຮືອນທີ່ຕິດກັນກັບແມ່ນ້ຳຂອງ. ຖ້າວ່າໃນອະນາຄົດເຮົາບໍ່ສ້າງຕາຝັ່ງກັນເຈື່ອນເອົາໄວ້ເນາະ ກັນເຈື່ອນເນາະ ໃນຕໍ່ໜ້າໄປເນາະ ມັນກໍນ້ຳເວລາຝົນຕົກມາປະລິມານຫຼາຍເນາະ ກະແສນ້ຳມັນກໍຈະເຊາະເຂົ້າມານັ້ນເອງເນາະ ເຮັດໃຫ້ກິນພື້ນທີ່ ແລ້ວກໍເຂົ້າມາໃນອະນາຄົດ ເຮົາກໍຈະຄວບຄຸມໄດ້ຍາກນັ້ນເອງເນາະ ຖ້າວ່າມັນກວ້າງຫຼາຍເກີນໄປ. ກໍເລີຍວ່າເພິ່ນກໍໄດ້ມີການຫາແຫຼ່ງທຶນເນາະ ມາສ້າງສຳລັບໃນຈຸດນີ້ ກໍຖືໄດ້ວ່າເປັນສິ່ງທີ່ດີເດ້ທຸກທ່ານເນາະ. ຂ້າພະເຈົ້າວ່າໃນບາງຈຸດເພິ່ນກໍຈະເຮັດເປັນທາງຂຶ້ນທາງລົງນັ້ນເອງເນາະທຸກທ່ານ ມັນຍາວເນາະ. ອັນນີ້ຈະເປັນຊ່ວງໄລຍະທີສອງເນາະ ສຳລັບໂຄງການດັ່ງກ່າວນີ້. ຊ່ວງທີໜຶ່ງກໍແມ່ນເລີ່ມມາຕັ້ງແຕ່ທາງສີໄຄພຸ້ນເນາະທຸກທ່ານເນາະ ອອກມາຮອດສວນເຈົ້າອານຸວົງເນາະ. ສ່ວນທາງດ້ານນີ້ ໂຮງແຮມແມ່ຂອງແລນມາກນະ ນີ້ເພິ່ນກໍເຮັດຈາກທາງດ້ານນີ້ມາຕໍ່ເລີຍ ຈະເປັນຮ້ານອາຫານແຖວດ້ານນີ້. ບັນຍາກາດ ຂ້າພະເຈົ້າເຄີຍມານັ່ງຢູ່ເນາະ ສຳລັບຮ້ານອາຫານຮ້ານນີ້ ແລ້ວກໍຈະແນມເຫັນວິວຕາເວັນຕົກດິນເນາະ ຟາກຂອງທາງດ້ານນັ້ນ ບັນຍາກາດໃນສ່ວນທາງດ້ານນັ້ນກໍຄືກັນເດ້. ໃນໄລຍະນີ້ກໍຖືໄດ້ວ່າສວຍງາມເດ້ເນາະ ແນມໄປຟາກທາງດ້ານນັ້ນ ເຮົາກໍຈະເຫັນ ທີ່ເອີ້ນວ່າບາງຈຸດນີ້ເພິ່ນກໍຈະມີການປູກພືດເນາະ ຕາມລຽບແຄມຂອງຝັ່ງທາງດ້ານນັ້ນ. ລົດເພິ່ນຂົນຫີນຂົນຊາຍມາເນາະ ຂີ້ຝຸ່ນໄງ່ກຸ້ມເລີຍ. ຍັງຢູ່ໃນຊ່ວງຂອງການກໍ່ສ້າງ ກໍຊິເປັນປະມານນີ້ແດ່. ທາງດ້ານລຸ່ມເຮົາກໍຈະເຫັນໄດ້ວ່າຈະມີຈຸດເຮືອເນາະ ຂອງປະຊາຊົນນີ້ທີ່ເພິ່ນໃຊ້ໃນການຫາປາ ໄຫຼມອງ ຊິດເບັດນັ້ນເອງເນາະ ກໍຊິເປັນປະມານນີ້. ນີ້ເພິ່ນຈະໃຊ້ເປັນຜ້າເດ້ນີ້ທຸກທ່ານ ເປັນຜ້າປົກອີກຊັ້ນໜຶ່ງກ່ອນ ແລ້ວກໍຈະນຳເປັນບລັອກມາໃສ່ ແລ້ວກໍຈະມາເຮັດເປັນຂອບອີກຕື່ມອີກເນາະ. ລົດສອງຄັນທີ່ເປັນລົດດ້າມນີ້ແລ່ນສວນກັນໄດ້ສະບາຍເລີຍເນາະ. ສຳລັບຖ້າເຮົາວ່າເບິ່ງທີ່ເພິ່ນເຮັດຂອບທາງອີ່ຫຍັງຕ່າງໆເນາະ ເຮົາກໍຈະໄດ້ເຫັນກຳລັງຕີຂອບໃສ່ ເປັນປະມານນີ້. ບ້ານເຮືອນແຖວນີ້ມີແຕ່ເຮືອນຫຼັງໃຫຍ່ໆເນາະ ແຖວເມືອງຫາດ ແຖວສີສັດຕະນາກແຖວນີ້ເນາະ ເມືອງຫາດຊາຍຟອງ ເມືອງສີສັດຕະນາກນະ ກໍຊຶ່ງແຖວແຄມຂອງທາງຟາກທາງກ້ຳດ້ານນັ້ນ ສີສັດຕະນາກ ຈັນທະບູລີ ແຖວນີ້ເນາະ. ອັນນີ້ກໍຈະເປັນອີກໜຶ່ງຮ້ານອາຫານຄືກັນເນາະ ແຕ່ບໍ່ແນ່ໃຈວ່າຊື່ຮ້ານວ່າຫຍັງ ມີຮອດດາດຟ້າບໍ່ໄດ້ນີ້ເນາະ. ນີ້ລັກສະນະຂອງທີ່ເພິ່ນເຮັດ ກຳລັງເຮັດເຫັນຫວ່າງກີ້ນີ້ນະ ເພິ່ນກໍຈະສ້າງມາເປັນປະມານນີ້ເລີຍ ແນວກັນເອົາໄວ້ປະມານນີ້ ນີ້ເນາະ ຈະເປັນຄູສູງໆກັນເອົາໄວ້ປະມານນີ້. ນີ້ເພິ່ນຈະສ້າງທາງລົງຕື່ມອີກ ປະມານນີ້. ບລັອກທີ່ເພິ່ນໃຊ້ນີ້ກໍເປັນກ້ອນໃຫຍ່ໄດ໋ເນາະ ເປັນລັກສະນະຄ້າຍຄືກັບຕົວ H ເນາະ ຕົວ H ຕົວອັນນັ້ນເນາະ ກໍຈະເປັນການແບບວ່າໃຫ້ສາມາດລະບາຍກັບນ້ຳໄດ້ເນາະ. ຈັ່ງຊີ້ເປັນ ດຽວຊິພາທຸກທ່ານໄປເບິ່ງຕໍ່ອີກເນາະ ມັນຮອດໃສ ກໍຊິພາທຸກທ່ານເລາະເນາະ ຈາກຈຸດນີ້ໄປຈົນສຸດພຸ້ນແຫຼະເນາະ ທາງດ້ານສ່ວນຂອງໂຄງການທີສອງນີ້ເນາະ ໄລຍະທີສອງນີ້ ວ່າໄປຮອດໃສ. ໂອ້ ອ້ ອັນນີ້ເພິ່ນສ້າງໃນຈຸດນີ້ເນາະ ກໍບໍ່ສາມາດທີ່ຈະແບບວ່າອັນນັ້ນໄດ້ເລີຍເດ້ນີ້ເນາະ ກໍຕ້ອງໄດ້ອອກໄປກ່ອນ ເພາະວ່າທາງຈຸດນີ້ມັນຈະມີ ເພິ່ນຈະຄາເປັນເຮືອນຢູ່ ເປັນແຄມເພິ່ນເນາະ. ສຳລັບຈຸດນີ້ກໍໄດ້ ຕ້ອງອອກມາຈຸດນີ້ກ່ອນ ແລ້ວກໍຊິໄປເຂົ້າທາງດ້ານໜ້າ ບ້ານໄຊສະຖານເນາະ ຊື່ບ້ານ. ສຳລັບທີ່ເຫັນແອ້ມສັງກະສີຢູ່ນີ້ຫັ້ນລະແມ່ນເປັນໂຄງການທີ່ເພິ່ນສ້າງເນາະ ຂອງຄູໂບຕ້າເດ້ນີ້ເນາະທຸກທ່ານ ແຕ່ບໍ່ແນ່ໃຈວ່າມັນຈະສ້າງເປັນໂຮງງານຂອງຄູໂບຕ້າຫຼືບໍ່ ຫຼືວ່າຈະສ້າງເປັນບໍລິສັດເນາະ ແຕ່ວ່າເຫັນຂຶ້ນປ້າຍຈະແມ່ນເປັນຄູໂບຕ້າເນາະ ຈະແມ່ນເປັນລົດປະເພດກະສິກຳນັ້ນເອງເນາະ ໜ້າຈະແມ່ນເປັນໂຮງງານເນາະ ຈາກສັງເກດເບິ່ງຈາກພາບທີ່ເພິ່ນຂຶ້ນນະເນາະ ລັກສະນະ. ມາໂຄ້ງເຂົ້າທາງຮ່ອມວັດໄຊສະຖານນີ້ຈະລຽບໄປເລີຍທຸກທ່ານ. ດຽວພາທຸກທ່ານເລາະເບິ່ງບັນຍາກາດແຖວນີ້ໄປນຳເລີຍເນາະ. ຄ້ອຍຄ່ຳຍາມແລງ ແລ້ວກໍເປັນໂມງທີ່ວ່າກຳລັງເລີກວຽກຂອງຫຼາຍໆທ່ານນັ້ນເອງ ກໍຈະເຫັນປະມານນີ້ເນາະ ກິ່ນອາຍບັນຍາກາດບ້ານຂອງຄົນລາວ ຢູ່ທີ່ນະຄອນຫຼວງວຽງຈັນເນາະ. ໃນແຖວນີ້ຫັ້ນ ຂ້າພະເຈົ້າຍັງບໍ່ເຄີຍມານຳສະເໜີ ແລ້ວກະເຄີຍພາທຸກທ່ານມາເບິ່ງຈັກເທື່ອໃດທຸກທ່ານເນາະ. ວິດີໂອນີ້ຖືວ່າເປັນວິດີໂອທຳອິດເນາະ ທີ່ພາທຸກທ່ານມາເບິ່ງບັນຍາກາດ ແລ້ວກໍກິ່ນອາຍບ້ານເຮືອນແຖວນີ້ ລຽບຕາມແມ່ນ້ຳຂອງນີ້ໄປເນາະ. ດຽວຊິຫາທາງລົງໄປຟາກແມ່ນ້ຳຂອງຫັ້ນເນາະ ຂຶ້ນໄປທາງດ້ານເທິງພຸ້ນ ໄປເບິ່ງອັນທີ່ເພິ່ນສ້າງເນາະ. ຕອນນີ້ກຳລັງຊອກຫາທາງຂຶ້ນໄປຢູ່ ກະບັນຍາກາດເນາະ ກິ່ນອາຍຂອງບ້ານເຮືອນກະຊິເປັນປະມານນີ້ເລີຍທຸກທ່ານ. ເຮືອນກະຈະຢູ່ຕິດໆກັນໜາແໜ້ນພໍສົມຄວນເລີຍແຫຼະເນາະທຸກທ່ານ. ດ້ານນີ້ອອກມາສ່ວນຂອງອີກຟາກຂອງທາງດ້ານໜຶ່ງ ຖ້າເຮົາອອກໄປທາງດ້ານນັ້ນ ກໍຈະແມ່ນເປັນເສັ້ນທາງທີ່ຈະເຂົ້າໃນຕົວເມືອງນັ້ນແຫຼະທຸກທ່ານເດ້ ແນມໄປເນາະ ເຮົາກໍຈະເຫັນຄືກັນ. ອອກມາອ້ອມນີ້ ລຽບແຄມຂອງຢ່າງດຽວເນາະ. ເປົ້າໝາຍກໍຄືຈະແມ່ນພາທຸກທ່ານມາເບິ່ງບັນຍາກາດ ແລ້ວກໍມາເບິ່ງຄວາມຄືບໜ້າເນາະ ລຽບແຄມຂອງຢ່າງດຽວ. ມັນກໍຈະກາຍເປັນພື້ນທີ່ໃຫ້ເຮົາໄດ້ອອກກຳລັງກາຍເນາະ ກາຍເປັນພື້ນທີ່ເຊັ່ນວ່າ ສ້າງຄວາມສວຍງາມໃນອະນາຄົດເນາະ. ເພາະວ່າຈາກທີ່ຂ້າພະເຈົ້າເຫັນໃນກ່ອນໜ້ານີ້ເນາະ ທີ່ຍັງບໍ່ທັນໄດ້ມີການເລີ່ມໂຄງການທີ່ເພິ່ນສ້າງນີ້ເນາະ ແຖວນີ້ຫັ້ນມັນກໍຈະເປັນປ່າ ແລ້ວກໍເປັນແຄມນ້ຳງື່ມ ແຄມນ້ຳຂອງເນາະ ທີ່ວ່າເປັນລັກສະນະທີ່ເປັນປ່າທຶບນັ້ນແຫຼະເນາະທຸກທ່ານເນາະ. ຫຼັງຈາກທີ່ມີໂຄງການນີ້ມາ ເພິ່ນກໍຈະມີການສ້າງຕາຝັ່ງກັນເຈື່ອນທີ່ດີ ແລ້ວກໍສ້າງເປັນເສັ້ນທາງເນາະ ສ້າງເປັນຈຸດແລນມາກແຫ່ງໃໝ່ທີ່ເກີດຂຶ້ນໃນບ້ານເຮົາເນາະ. ຢູ່ພຸ້ນເນາະ ຈຸດທີ່ເຂົ້າມາຫວ່າງກີ້ນີ້ກໍຢູ່ພຸ້ນເລີຍເນາະ ເວັ້ນຈາກຈຸດນັ້ນມາ ມາເຂົ້າທາງດ້ານນີ້ ຈະເຫັນວ່າເພິ່ນມີການຊິດເບັດຢູ່ທາງດ້ານລຸ່ມນີ້ທຸກທ່ານເນາະ. ປະຊາຊົນເພິ່ນຫາປາ ພື້ນທີ່ດິນໜ້າເຮືອນຫຼັງເຮືອນຂອງແຕ່ລະທ່ານຊິ ນີ້ທາງດ້ານໜ້ານັ້ນກໍກຳລັງມີສ້າງຄືກັນເດ້ເນາະ ແຕ່ວ່າເພິ່ນເອົາລົດມາກັນເອົາໄວ້ ມັນກໍຊິໄປບໍ່ໄດ້ຄືເກົ່າອີກແລ້ວເນາະ. ທາງດ້ານໜ້ານັ້ນກໍຊິໄດ້ເວັ້ນຄືເກົ່າອີກແລ້ວເນາະທຸກທ່ານ. ຈຸດນີ້ກໍຄືກັນ ພີ້ເລີຍ ແຕ່ບໍ່ແນ່ໃຈວ່າມັນຈະມີທາງລົງບໍ່. ດຽວລອງໄປເບິ່ງເນາະ ດຽວລອງໄປເບິ່ງ ດຽວລອງໄປເບິ່ງ ເພາະວ່າຟາກທາງດ້ານລະແມ່ນອອກໄປທາງບ້ານອັນໂຄກນິກບໍ ຈັກຢ່າງນີ້ແຫຼະເນາະ ຖ້າຈື່ບໍ່ຜິດ. ນີ້ ປັດຈຸບັນນີ້ເພິ່ນເຮັດມາຮອດພີ້ແລ້ວ ຄູນຂຶ້ນເນາະ. ໂອ້ ຖືວ່າສູງເຕີບ ບໍ່ແມ່ນ 1 ແມັດພຸ້ນບໍນີ້ເນາະທຸກທ່ານເນາະ ສຳລັບຄູກຳແພງແບບນີ້ເນາະ. ຕໍ່ໜ້າໄປເພິ່ນກໍຊິໃສ່ອັນໄຟເຍືອງທາງໃສ່ນັ້ນແຫຼະເນາະທຸກທ່ານ. ຫຼັງຈາກທີ່ເພິ່ນເຮັດອັນນີ້ແລ້ວແລ້ວ ນີ້ເບິ່ງລັກສະນະທີ່ເພິ່ນເຮັດ ກໍຈະເວັ້ນ ໜ້າຈະຂຸດອັນນີ້ໃສ່ ເສົາອັນນີ້ໃສ່ ຈຸດຕ່າງໆ ຊິເປັນປະມານນີ້. ໂອ້ ໃສ່ແຜງເຫຼັກບັກໃຫຍ່ເລີຍ. ເອົາ ໄປບໍ່ໄດ້ວ່າແລ້ວ ເບິ່ງໄປໄດ້ບໍ່? ເອົາທາງນັ້ນນະ ຄາລົດເກດເນາະ. ກວ້າງເນາະ ກວ້າງຫຼາຍ ກວ້າງຫຼາຍສຳລັບເສັ້ນທາງ ແລ້ວກໍຄູທີ່ເພິ່ນສ້າງນີ້ ແມ່ນຖືໄດ້ວ່າຄັກຫຼາຍເນາະ. ຂ້າພະເຈົ້າວ່າກໍຈະມີຈຸດທາງລົງຕື່ມອີກໄດ໋ນີ້ນະ ມີທາງຈຸດທາງລົງທາງຂຶ້ນນີ້ທຸກທ່ານ. ອັນນີ້ຈະແມ່ນເປັນທ່າຂອງທາງດ້ານວັດ ເພິ່ນກໍຈະສ້າງເປັນທ່າໃຫ້ໃນສ່ວນດ້ານນີ້ ເຮົາກໍຈະເຫັນວ່າເປັນທາງລົງ ເປັນຂັ້ນໄດເນາະ ຄ້າຍຄືກັນກັບຢູ່ສ່ວນຂອງທາງດ້ານແຄມຂອງ ທາງດ້ານດອນຈັນນັ້ນເອງ. ກໍຈະສ້າງເປັນຈຸດເປັນຈຸດໄປ ເປັນປະມານນີ້. ໜ້າຈະໄປໄດ້ຢູ່ເນາະທຸກທ່ານ. ນີ້ ທາງນັ້ນທ່າວັດໄດ໋ນີ້ທຸກທ່ານ, ທາງນັ້ນຈຸດນີ້ເພິ່ນວ່າເປັນທ່າວັດເນາະ, ໜ້າຈະໄປໄດ້ຢູ່. ອັນນີ້ລົງທາງນັ້ນວັດນີ້ກໍໄດ້ເດເນາະ, ເສັ້ນທາງເສັ້ນນີ້ເພິ່ນລົງ ຖ້າເຮົາບໍ່ຢາກລົງ. ລົງນີ້ແລ້ວໄປເຂົ້າທາງດ້ານໜ້າຕື່ມອີກເນາະ, ເພາະວ່າຈະຫຼີກລ່ຽງໃກ້ກັບພື້ນທີ່ກໍ່ສ້າງເນາະ, ບໍ່ຢາກໄປກີດຂວາງເສັ້ນທາງຂອງເພິ່ນໃນການກໍ່ສ້າງນັ້ນເອງ. ລົງທາງດ້ານນີ້ ເລີກໂຮງຮຽນແລ້ວເດ້ນີ້ເນາະ, ໂມງນີ້ 3 ໂມງເຄິ່ງແລ້ວ. ບ້ານຈອມແຈ້ງເນາະ, ທາງດ້ານນີ້ ນີ້ຄືແມ່ນຈະເປັນວັດຈອມແຈ້ງ. ຫຼືວ່າວິດີໂອໃດເນາະ ທີ່ທ່ານຢາກຈະແນະນຳໃຫ້ຂ້າພະເຈົ້າໄປເບິ່ງເນາະ, ບັນຍາກາດໃນຈຸດຕ່າງໆ ພື້ນທີ່ຕ່າງໆ ກໍສາມາດແນະນຳກັນເຂົ້າມາໄດ້ເນາະ, ພິມແນະນຳກັນມາໄດ້ເດີທຸກທ່ານເນາະ, ຢາກຈະໃຫ້ໄປພື້ນທີ່ຈຸດໃດຕື່ມ ຫຼືຢາກຈະໄປເບິ່ງຈຸດໃດຕື່ມ. ຮ່ອມຊອຍໃນແຖວນີ້ຫັ້ນນະທຸກທ່ານເນາະ, ເປັນຮ່ອມຊອຍບ້ານເຮືອນຂອງປະຊາຊົນ ກະຍັງຖືວ່າຍັງເປັນເສັ້ນທາງດິນແດງຢູ່ເນາະ. ກະຍັງບໍ່ເຖິງຂັ້ນວ່າເປັນ ມີການປັບເສັ້ນທາງທີ່ວ່າເປັນທາງຢາງ ຫຼືວ່າທາງຄອນກຣີດເທື່ອ. ທາງຮ່ອມຊອຍເດ້ນີ້ນະທຸກທ່ານ, ກະຊິເປັນລັກສະນະປະມານນີ້. ທາງດ້ານນອກເຮົາກໍຈະເຫັນວ່າເປັນທາງດີເນາະ, ທາງຢາງນັ້ນເອງທີ່ຈະເຂົ້າໃນຕົວເມືອງ. ຟາກອັນນີ້ກໍຈະແມ່ນເປັນຮ້ານອາຫານຫົມສາ ຍ່າງດ້ານນີ້ເນາະ. ນີ້ອອກມາໃສ່ກໍຊິຈຸດດ້ານນີ້ເອງ, ລັດອອກມາທາງດ້ານນີ້ເນາະ. ເມື່ອກີ້ນີ້ຄາເພິ່ນເຮັດສ້າງຢູ່ເນາະ, ກໍເລີຍບໍ່ໄດ້ເຂົ້າມາຂອງສ່ວນຂອງດ້ານນີ້, ລັດອອກມາທາງດ້ານນີ້ແທນ. ນີ້ເພິ່ນກໍຈະເຮັດເປັນທາງຍ່າງ ໃຫ້ເປັນປະມານນີ້ເນາະ, ເປັນຂອບເຂດ. ຈຸດນີ້ກໍຊິແມ່ນເປັນເສັ້ນທາງຕໍ່ໜ້າໄປເນາະ. ຖ້າເພິ່ນສ້າງອັນນີ້ແລ້ວ ໃນໄລຍະໂຄງການຕ່າງໆ ກໍຮ່ອມຊອຍຕ່າງໆ ໃນຂອບເຂດນີ້ກໍຊິເຮັດເປັນທາງໃໝ່ນັ້ນແຫຼະເນາະທຸກທ່ານ, ປັບປຸງໃໝ່ ຄ່ອຍປັບປຸງໄປ ສ້າງໄປເທື່ອລະຈຸດ. ເຮົາຈະສັງເກດເຫັນວ່າເສັ້ນທາງໃນຕົວເມືອງເນາະ, ແຄມທາງຈັ່ງຊີ້ ມັນກໍຈະມີຂີ້ຝຸ່ນຂີ້ດິນ ທຸກທ່ານ ກໍຊິເປັນປະມານນີ້ແຫຼະເນາະ, ເພາະວ່າໃນທາງຮ່ອມທາງຊອຍ ໃນຂອບເຂດພື້ນທີ່ຕ່າງໆ ຈັ່ງຊີ້ຫັ້ນນະທຸກທ່ານ, ມັນກໍຍັງເປັນ ເອີ້ນວ່າເປັນທາງດິນແດງຢູ່ເນາະ, ກໍປະຕິເສດບໍ່ໄດ້ວ່າຈະບໍ່ມີເນາະ. ນີ້ເພິ່ນຈະເປັນເຮັດທ່າໃສ່ນະ ສຳລັບຈຸດນີ້ ຈະສັງເກດເຫັນໄດ້ເນາະ. ດ້ານເທິງນີ້ຈະມີເປັນທ່າລົງທ່າຂຶ້ນເນາະ, ຂອບເຂດທາງດ້ານນີ້ຈະແມ່ນເປັນເສັ້ນທາງ. ການປັບ ມັນຈະມີຢູ່ສອງຂັ້ນເນາະ, ສອງລະດັບເລີຍເດ້ທຸກທ່ານ. ຈະສັງເກດເຫັນໄດ້ວ່າ ໃນສ່ວນຂອງທາງດ້ານເທິງນີ້ ເພິ່ນຈະສ້າງທາງດ້ານເທິງຫັ້ນແມ່ນຈະສ້າງໃຫ້ເປັນ ເອີ້ນວ່າເປັນທາງຍ່າງເນາະ, ສຳລັບທາງດ້ານເທິງ ເປັນທາງຍ່າງ ເປັນພື້ນທີ່ທີ່ເຮົາສາມາດມາພັກຜ່ອນ ມານັ່ງຫຼິ້ນອີ່ຫຍັງໄດ້ເນາະ. ທາງດ້ານຈຸດທາງດ້ານເທິງນີ້ຄ້າຍຄືກັນກັບຢູ່ຟາກຂອງທາງແຄມຂອງນັ້ນເອງ, ໃນສ່ວນຂອງທາງດ້ານເທິງເນາະ ນີ້ຈະເປັນລັກສະນະ ແລະ ທາງດ້ານລຸ່ມນັ້ນກໍຈະແມ່ນເປັນເສັ້ນທາງ. ຈຸດນີ້ເພິ່ນສ້າງແລ້ວແລ້ວເດ້ນີ້ເນາະ, ນີ້ສ້າງເປັນຂັ້ນໄດໃຫ້ເຮົາມານັ່ງຫຼິ້ນ ມານັ່ງເຮັດກິດຈະກຳໃນຕ່າງໆ ໃນອະນາຄົດເນາະ, ກໍຊິເປັນປະມານນີ້. ຈະເຫັນວ່າເປັນຈຸດເປັນວັກໄປ, ແຕ່ວ່າການທີ່ເພິ່ນສ້າງກັນເຈື່ອນແມ່ນສຳເລັດໄປແລ້ວເນາະ ໃນໜ້າວຽກກັນເຈື່ອນ, ແຕ່ວ່າໃນປັດຈຸບັນນີ້ກໍຄື ຖ້າເຮົາສັງເກດເຫັນກໍຄືຈະແມ່ນຢູ່ໃນສ່ວນໜ້າວຽກທີ່ເອີ້ນວ່າການສ້າງເສັ້ນທາງ ການສ້າງເສັ້ນທາງ ການສ້າງຈຸດເປັນພື້ນທີ່ສາທາລະນະເນາະ. ດຽວປະມານອີກສັກ 3-4 ເດືອນທາງໜ້າເນາະ ດຽວຈະມາອັບເດດເພີ່ມເຕີມເນາະ ສຳລັບໃນຈຸດນີ້ຕື່ມເນາະ ວ່າຊິເປັນແນວໃດສຳລັບພື້ນທີ່ເພິ່ນສ້າງແລ້ວເນາະ. ອັນນີ້ຈະເປັນຈຸດໃນພື້ນທີ່ນີ້ ທາງດ້ານນີ້ ບໍລິເວນທາງດ້ານນີ້ເນາະ. ທາງນັ້ນກໍຈະແມ່ນເປັນຮ້ານອາຫານຫົມສາເນາະ. ດຽວໄປເບິ່ງໃນສ່ວນຂອງທາງດ້ານລຸ່ມຕື່ມເນາະ, ຂັບລົດລົງໄປລຸ່ມພຸ້ນເລີຍ ກໍຈະໄປສິ້ນສຸດຢູ່ພຸ້ນແຫຼະເນາະ ທາງສີ່ແຍກເລີຍ ພາທຸກທ່ານລົງໄປໃນສ່ວນຂອງທາງດ້ານລຸ່ມນັ້ນ. ນີ້ມາເບິ່ງບັນຍາກາດເນາະ ແລ້ວກໍມາເບິ່ງຄວາມຄືບໜ້າສຳລັບການສ້າງໂຄງການດັ່ງກ່າວ. ນີ້ເປັນໂຄງການໄລຍະທີສອງແລ້ວທຸກທ່ານເນາະ, ເພິ່ນກະຮ່າງມາດົນແລ້ວເດ້ເນາະ ສຳລັບໂຄງການນີ້. ເພາະວ່າໄລຍະທີໜຶ່ງທີ່ຂ້າພະເຈົ້າຈື່ໄດ້ຫັ້ນ ເພິ່ນໜ້າຈະແມ່ນ ບໍ່ແມ່ນ 2008 ກະ 2007 ນີ້ບໍ່ເນາະ ທີ່ເພິ່ນສ້າງສຳລັບຢູ່ໄລຍະທີໜຶ່ງຫັ້ນນະ ຢູ່ແຄມຂອງເຈົ້າອະນຸວົງຫັ້ນເນາະ ຈຶ່ງມີທຶນ ແລ້ວກໍແຫຼ່ງທຶນມາສ້າງຕໍ່ໃນສ່ວນຂອງທາງດ້ານນີ້. ໂອ້ ຫງາຍກຸ້ມເລີຍ ເວລາລົດຂັບມາເນາະ ໄປບໍ່ໄດ້ເດ້ນີ້ ຈະຜິດແລ້ວ. ປະໂທ ສຸດຍອດ ຂີ້ຝຸ່ນ ປາດໂທ ເປັນເມັດເປັນເມັດເລີຍເນາະ. ເຂົ້າດັງເຕັມໆເລີຍ. ນີ້ຊິແມ່ນເປັນຝຣັ່ງ ເພິ່ນກໍມັກຂັບລົດເລາະວຽງຈັນຄືກັນເດ້ເນາະ, ນັກທ່ອງທ່ຽວບາງທ່ານກໍໄດ້ ເພິ່ນມາທ່ຽວ ມາເຊົ່າລົດເລາະວຽງຈັນ ເລາະເບິ່ງບັນຍາກາດ ເລາະເມືອງນັ້ນວັດນີ້ເນາະ ເຂດນັ້ນເຂດນີ້. ບັນຍາກາດບ້ານແຖວແຄມຂອງ ທາງດ້ານໜ້ານັ້ນຈະແມ່ນເປັນໂຮງແຮມນະທຸກທ່ານເນາະ, ໂຮງແຮມນັ້ນນະຈຸດນີ້ ບັກໃຫຍ່ເລີຍ. ອັນນີ້ຈະແມ່ນບ້ານສວນມອນ ຊື່ບ້ານມັນກໍສວນມອນ. ອັນນີ້ຈະໄດ້ປຽບໜ້ອຍໜຶ່ງເນາະ ມາສ້າງເຮືອນໃສ່ແຖວນີ້ ທາງດ້ານນີ້ ຕໍ່ໜ້າໄປກໍສະບາຍແລ້ວເນາະ ບໍ່ຕ້ອງຢ້ານວ່າຈະມີນ້ຳຖ້ວມ ເພາະວ່ານັບຕັ້ງແຕ່ທີ່ໃນໄລຍະທີ່ເພິ່ນສ້າງມາເນາະ ຊ່ວງຝົນທີ່ຜ່ານມາກັບປີກາຍນີ້ ນ້ຳມັນກໍຂຶ້ນຢູ່ໄດ໋ທຸກທ່ານເນາະ, ແຕ່ມັນກໍບໍ່ໄດ້ຂຶ້ນມາຮອດພີ້ດອກເນາະ, ມັນຍັງຢູ່ຫຼາຍແມັດເຕີບຢູ່ເນາະ ກ່ອນທີ່ຈະມາຮອດຈຸດນີ້ຫັ້ນນະ. ເພາະວ່າເພິ່ນສັງເກດເພິ່ນສ້າງເນາະ ໃນຈຸດທາງດ້ານນັ້ນມັນກໍສູງພໍແລ້ວ ສູງໃນລະດັບໜຶ່ງແລ້ວເນາະ, ແລ້ວຍັງມາສ້າງອັນນີ້ໃສ່ອີກເນາະ ໃຫ້ເປັນອີກລະດັບໜຶ່ງເລີຍເນາະ, ແຮ່ງຄູນສອງໄປອີກ ຖືວ່າພໍສົມຄວນເລີຍເນາະ ໃນລະດັບໜຶ່ງເລີຍ. ທາງນີ້ເພິ່ນກໍຈະມີການເຮັດເສັ້ນທາງທາງນີ້ລົງໄປເລີຍແຫຼະເນາະ, ແຕ່ວ່າທາງດ້ານນັ້ນເພິ່ນກໍຈະເຮັດເປັນກຳແພງເອົາໄວ້ເນາະ, ກຳແພງຂັ້ນເອົາໄວ້ ຈະເປັນປະມານນີ້. ອັນນີ້ກໍຈະແມ່ນເປັນວັດເນາະ, ເຮົາຈະກາຍມານີ້ຫຼາຍວັດແລ້ວເດ້ເນາະ, ລຽບແຄມຂອງມານີ້. ຝັ່ງທາງດ້ານນັ້ນເພິ່ນກໍເຮັດຄືກັນເດ້ເນາະ, ບໍ່ສະເພາະຕ້ອງມີແຕ່ຝັ່ງທາງລາວເຮົາ, ຝັ່ງທາງໜອງຄາຍ ທາງດ້ານຈຸດນັ້ນທີ່ຂ້າພະເຈົ້າແນມເຫັນ ທຸກທ່ານເຫັນບໍ່? ອັນນີ້ໃຊ້ໂກໂປຣຖ່າຍເນາະ, ມັນບໍ່ສາມາດຊູມໄດ້ເນາະ ກ້ອງໂຕນີ້ ມັນແບບວ່າມາດຕະຖານເທົ່າໃດເທົ່ານັ້ນເນາະ. ແຕ່ວ່າຂ້າພະເຈົ້າຊິຊີ້ໃຫ້ເບິ່ງເນາະ ທາງຈຸດນັ້ນ ເພິ່ນມີການຫົດຜັກເຮັດສວນໃນແຖວນັ້ນນະ, ເຫັນບໍ່? ຈະສ້າງຕາຝັ່ງກັນເຈື່ອນ ນັບແຕ່ສົນທາງດ້ານນີ້ ນີ້ ມານີ້ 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 ຈົນຮອດທາງນີ້ຄືກັນ ເຮັດຄືກັນເນາະ. ແຕ່ວ່າຮູ້ສຶກວ່າກິ່ນອາຍທາງສວນທາງດ້ານນັ້ນຈະເປັນອັນນັ້ນຫຼາຍກວ່າເນາະ, ເປັນພືດສວນຫຼາຍກວ່າ, ຄ້າຍກັນກັບກິ່ນອາຍທາງດ້ານຂອງອັນແຄມຂອງທາງແຖວບ້ານຫ້ອມຫັ້ນເນາະ. ຂ້າພະເຈົ້າມັກບັນຍາກາດປະມານນັ້ນແຫຼະເນາະ, ອາດຈະໃຫ້ຄວາມຮູ້ສຶກອີກແບບໜຶ່ງ. ເລາະລຽບມາທາງນີ້ກໍຈະແມ່ນອອກມາຈາກທາງອັນຫຍັງເກາະ ໜອງຄາຍ ແລ້ວກໍອຳເພີສີຊຽງໃໝ່ເນາະ, ເພາະວ່າແຄມຂອງເຮົາຫັ້ນນະ ແມ່ນກົງກັນຂ້າມກັບອຳເພີສີຊຽງໃໝ່ເນາະ, ແຄມຂອງເຮົາຫັ້ນ ຟາກທາງດ້ານເທິງຫັ້ນ. ບັນຍາກາດເນາະ ເຮົາກໍຈະເຫັນລັກສະນະປະມານນີ້, ແນມເຫັນກັນໄດ້ເນາະທຸກທ່ານເນາະ. ແນມເຫັນບາງເທື່ອນີ້ກໍເຫັນເພິ່ນລົງມາຫົດສວນ ມາຫາໃສ່ເບັດຫຍັງກໍຕ່າງກໍເຫັນຢູ່ເດ້. ອັນນັ້ນຈຸດນີ້ຄືກັນນີ້ ເພິ່ນຈະສ້າງເປັນ ມີສັງເກດເຫັນວ່າຈະມີເປັນບ່ອນຈອດລົດນີ້ເນາະ, ນີ້ທຸກທ່ານ ລັກສະນະເປັນບ່ອນຈອດລົດ ສ້າງເປັນພື້ນທີ່ສວນສາທາລະນະເນາະ. ຈະເຫັນວ່າສ້າງເປັນທາງຍ່າງຫຍັງເອົາໄວ້ລຽບຮ້ອຍແລ້ວ, ຕິດກັນກັບເສັ້ນທາງ ຟາກນັ້ນເຮົາຈະແນມເຫັນເລີຍນີ້. ມາຮອດຈຸດນີ້ ທາງດ້ານໜ້ານີ້ສຸດບໍ່ນີ້ ໄປໄດ້ບໍ່? ຫຼັກ 3 ເນາະ ສ່ວນທາງດ້ານນີ້ ມາຮອດຈຸດນີ້ກໍຕ້ອງໄດ້ລົງແລ້ວເນາະ, ຈະບໍ່ສາມາດໄປໄດ້ ເພາະທາງນີ້ສັງເກດເຫັນວ່າເພິ່ນ ໂອ້ ຈຸດນີ້ຫັ້ນຄືວ່າຕ່າງຫຼາຍເນາະ ເປັນທ່າເຮືອ ກະອັນນີ້ນະ ເພິ່ນເຮັດເປັນທ່າເຮືອທາງດ້ານນີ້ ເຫັນໄດ້ວ່າເຮັດໄດ້ແຕ່ຮອດຈຸດນີ້ເນາະ ສ່ວນຂອງທາງດ້ານນີ້ ແລ້ວທາງດ້ານນັ້ນຈະແມ່ນເປັນທ່າເຮືອ ແລ້ວກໍຈະເຫັນວ່າເພິ່ນຈະໃຊ້ເປັນເຫຼັກເນາະ ສ້າງເປັນເຫຼັກກັ້ນເອົາໄວ້ເລີຍ ທາງດ້ານນັ້ນຈະບໍ່ໄດ້ເຮັດເປັນແບບນີ້. ດຽວອອກຈາກຈຸດນີ້ເນາະ ດຽວໄປເບິ່ງຕໍ່ໃນສ່ວນຂອງທາງດ້ານລຸ່ມເດີ ຈະໂຄ້ງມາຢູ່ຈຸດນີ້. ຄັນເຮົາຊິເຂົ້າມາກະແມ່ນເຂົ້າມາທາງຟາກທາງດ້ານນີ້ໄດ້ເລີຍເນາະ ໃນອະນາຄົດທີ່ເພິ່ນສ້າງແລ້ວ ຈະມີທາງເຂົ້ານີ້ ຂົວມິດຕະພາບວັດຊຽງຄວນເນາະ. ອັນນີ້ແມ່ນລົດເມທີ່ຈະໄປຂົວນັ້ນເອງ. ມາເຂົ້າໃນສ່ວນຂອງທາງດ້ານນີ້ເນາະ ດຽວຊິພາທຸກທ່ານມາໄປເບິ່ງ ຢູ່ນີ້ມັນຈະມີແຄມຂອງເພິ່ນອີກຈຸດໜຶ່ງເດ້ນີ້. ເຮົາເຂົ້າມານີ້ລຽບແຄມຂອງ ແລ້ວກໍຈະລັດອອກໄປສ່ວນທາງດ້ານລຸ່ມເລີຍ ນີ້ທາງດ້ານຂຶ້ນເລີຍເນາະ. ຈຸດນີ້ມັນເປັນຈຸດເລີ່ມຕົ້ນທີ່ເພິ່ນສ້າງນີ້ ເພິ່ນເຮັດມາກ່ອນໜ້ານີ້ແລ້ວເດີ. ທາງຟາກທາງດ້ານນີ້ກໍໄດ້ ກໍຊິເປັນປະມານນີ້ ຄູສູງເລີຍ ສັງເກດເບິ່ງແດ່ທຸກທ່ານ. ເຮືອນກໍແມ່ນຖືວ່າເຄິ່ງໜຶ່ງເລີຍເນາະ ຂອງອາຄານຕົວນີ້ ຄູສູງເລີຍ ກໍຊິເປັນປະມານນີ້ເນາະ ສຳລັບໃນຈຸດນີ້. ຈະເຫັນເປັນຫາດຊາຍແລ້ວທາງດ້ານນັ້ນເນາະ ສ່ວນທາງດ້ານນັ້ນມາແຕ່ພຸ້ນເລີຍ ຈະແມ່ນຟາກທາງນັ້ນກໍຈະແມ່ນຂຶ້ນກັນກັບທາງອັນຝັ່ງໄທເນາະ ທາງໜອງຄາຍທາງດ້ານນັ້ນ. ໃນໄລຍະທີ່ທຳອິດເນາະ ທີ່ເພິ່ນມີການດຳເນີນເນາະ ຂ້າພະເຈົ້າກໍມານຳສະເໜີຈຸດນີ້ທຳອິດເລີຍ. ເພິ່ນເຮັດ ມັນກໍຈົນແບບວ່າເກີດຫຍ້າເກີດອັນນັ້ນໄປແລ້ວເນາະ ໃນຈຸດນີ້ກໍໄດ້. ກໍຊິແມ່ນປະມານນີ້ເນາະທຸກທ່ານເນາະ ສຳລັບຄວາມຄືບໜ້າການດຳເນີນເນາະ ການກໍ່ສ້າງເນາະ ສຳລັບໂຄງການຕາຝັ່ງກັນເຈື່ອນເນາະ ໄລຍະທີ 2 ນະຄອນຫຼວງວຽງຈັນເນາະ. ກໍເປັນໂຄງການອີກໜຶ່ງເນາະ ທີ່ເພິ່ນດຳເນີນຢູ່ນັບຕັ້ງແຕ່ປີ 2024 ເນາະ ຈົນມາຮອດປັດຈຸບັນນີ້ ຄາດວ່າຈະສຳເລັດໃນໄວໆນີ້ແຫຼະເນາະທຸກທ່ານ. ກໍຈະເປັນສີອີກໜຶ່ງຈຸດເນາະ ທາງດ້ານເທິງພຸ້ນ ກໍຈະເຫັນບັນຍາກາດສີສັນຕົວເມືອງຂອງເຮົາ. ຂອບໃຈທຸກທ່ານເນາະ ທີ່ຕິດຕາມ ແລະ ຮັບຊົມ. ຂໍຂອບໃຈກຳລັງໃຈ. ຜິດພາດປະການໃດໃນການນຳສະເໜີ ຫຼື ຢາກຈະແນະນຳຕິຊົມສິ່ງໃດຕື່ມ ກໍສາມາດຕິຊົມ ແລະ ແນະນຳມາຕື່ມໄດ້ເນາະ. ວິດີໂອໜ້າຊິພາທຸກທ່ານໄປເບິ່ງບັນຍາກາດໃນສ່ວນໃດຕື່ມ ແລ້ວກໍໄປເບິ່ງສີສັນສ່ວນໃດຕື່ມເນາະ. ຝາກທຸກຄົນຕິດຕາມຕໍ່ເນາະ ໃນວິດີໂອຖັດໄປ.